ຮໂລ ສະບາຍດີທຸກຄົນ, ມື້ນີ້ກໍມາພົບກັບ ຢາກບອກ We Talk We Know ອີກເຊັ່ນເຄີຍເນາະ ແລະ ສຳລັບມື້ນີ້ກໍຈະນຳຫົວຂໍ້ໃໝ່ໆ ເລື່ອງລາວໃໝ່ໆ ຂຶ້ນມາຮຽນຮູ້ ຂຶ້ນມາບອກນັ້ນເອງເນາະ. ເຊິ່ງວ່າມື້ນີ້ຈະເອົາຫຍັງມາຮຽນຮູ້ນັ້ນ ເຮົາໄປຮັບຊົມ ແລະ ຮັບຟັງກັນເລີຍເນາະ. ສຳລັບມື້ນີ້ຈະຍົກພາສາຈີນ ຫຼືວ່າເອົາຄຳສັບຂອງພາສາຈີນນັ້ນມາຮຽນຮູ້ນຳກັນເນາະ. 我们一起学习汉语吧. ພວກເຮົາມາຮຽນພາສາຈີນນຳກັນເນາະ. ເຊິ່ງວ່າມື້ນີ້ກໍຈະນຳເອົາຄຳສັບເລັກໆນ້ອຍໆມາຮຽນຮູ້ນຳກັນ. ນັ້ນກໍຄືຄຳສັບທີໜຶ່ງ 第一个词 ຄື 电. ຄຳວ່າ 电 ໂຕນີ້ຈະໝາຍເຖິງໄຟຟ້າ. ຖ້າຫາກວ່າເຮົາເຫັນຄຳສັບໂຕນີ້ ໂຕຄຳວ່າ 电 ນີ້ຢູ່ບ່ອນໃດ ສ່ວນຫຼາຍແລ້ວໃນປະໂຫຍກ ຫຼືວ່າຄຳຄຳນັ້ນ ມັນຈະກ່ຽວຂ້ອງກັບໄຟຟ້າເນາະ. ຕົວຢ່າງ 电视 ຄືໂທລະພາບ ໂທລະທັດ, 电脑 ຄອມພິວເຕີ, 电工 ວິສະວະກຳໄຟຟ້ານັ້ນເອງເນາະ. ຕໍ່ໄປ 继续 ຄຳທີສອງ ຄຳວ່າ 等. ຄຳນີ້ມັນຈະມີຢູ່ສາມຄວາມໝາຍນັ້ນເອງເນາະ. ຊິບອກວ່າເປັນສາມຄວາມໝາຍທີ່ຕາຍຕົວບໍ່ ກໍເວົ້າບໍ່ໄດ້ຄືກັນນັ້ນເອງເນາະ, ແຕ່ວ່າສຳລັບນີ້ຈະຍົກຂຶ້ນມາແຕ່ສາມຄວາມໝາຍ ເພາະມັນອາດຈະແປໄດ້ຫຼາຍຢ່າງເນາະ. ຄຳສັບທາງພາສາຈີນນະ ຄືຄວາມໝາຍທີໜຶ່ງ ຄວາມໝາຍກ່ຽວກັບການລໍຖ້າ. ຕົວຢ່າງວ່າ 我在家等你 ຂ້ອຍຢູ່ເຮືອນຖ້າເຈົ້າ. ຄວາມໝາຍທີສອງ ເປັນຕົ້ນ ຫຼືວ່າອື່ນໆ. ຕົວຢ່າງວ່າ 我喜欢看书，例如英文书、中文书等等. ຂ້ອຍມັກອ່ານປຶ້ມ ຕົວຢ່າງວ່າ ປຶ້ມພາສາອັງກິດ, ປຶ້ມພາສາຈີນ ເປັນຕົ້ນເນາະ. ຄວາມໝາຍທີສາມ ນັ້ນກໍຄືລະດັບ ຫຼືວ່າຊັ້ນ ຄືຕົວຢ່າງວ່າ 同等 ລະດັບດຽວກັນນັ້ນເອງເນາະ. ໂອເຄ ໄປເບິ່ງຄຳສັບທີສາມກັນເລີຍ ນັ້ນກໍຄືຄຳວ່າ 活. ຄຳວ່າ 活 ໂຕນີ້ຈະເຫັນຢູ່ສອງຄວາມໝາຍເນາະ ຄືຄວາມໝາຍທີໜຶ່ງ ຈະກ່ຽວຂ້ອງກັບຊີວິດ ສິ່ງທີ່ມີຊີວິດ. ຕົວຢ່າງ 生活 生活 ໂຕນີ້ກໍຈະແປວ່າຊີວິດ. ສ່ວນຄວາມໝາຍທີສອງກໍຄືວຽກ ໂຕນີ້ຄື ຕົວຢ່າງ ໂຕນີ້ຈະແມ່ນ 干活 干活 ແປວ່າເຮັດວຽກນັ້ນເອງເນາະ. ໂອເຄ ກໍຈົບລົງໄປແລ້ວ ກ່ຽວກັບຄຳສັບພາສາຈີນຂອງມື້ນີ້. ຖ້າວ່າມີຫຍັງຢາກເພີ່ມເຕີມ ຫຼືວ່າມີຫຍັງຍັງຂ້ອງໃຈກໍຄອມເມັນໄວ້ເລີຍເນາະ. ແລ້ວເຮົາມາພົບຄລິບໜ້າ ຖ້າເບິ່ງຕໍ່ໄປວ່າຄລິບໜ້າຈະເອົາຫຍັງມາຮຽນຮູ້ ຈະເອົາຫຍັງມາບອກເນາະ. ບາຍບາຍ ເຈີກັນຄລິບໜ້າ 再见.